ຮັລໂຫຼ ຮັລໂຫຼ ສະບາຍດີ ຍິນດີຕ້ອນຮັບສູ່ Volunteer Channel ກາເຟລົດນ້ຳໜັກລະດັບໜຶ່ງຂອງໂລກ ຖືວ່າເປັນ number one ເລີຍເນາະ. ວັນນີ້ຂ້າພະເຈົ້າ ຈິມມີ ຫຼືວ່າບຸນລ້ຽງ ຈະມາເຮັດຄລິບວິດີໂອອະທິບາຍແຜນຂອງ Volunteer ວ່າໃນແຜນລາຍໄດ້ຂອງມັນນີ້ມັນໄດ້ຈັ່ງໃດ. ຫຼັງຈາກທີ່ວ່າຫຼາຍໆຄົນທີ່ເຂົາເຂົ້າມາເຮັດທຸລະກິດແລ້ວ ຫຼືວ່າຈອຍເຂົ້າມາແລ້ວ ອາດຈະຍັງພຽງແຄ່ເປັນລູກຄ້າ ຫຼືວ່າເປັນຄົນທີ່ສົນໃຈກ່ຽວກັບເລື່ອງ product ແລະ ຍັງບໍ່ທັນເຂົ້າໃຈເລື່ອງແຜນທຸລະກິດເທື່ອ ແຕ່ຢາກຮູ້ວ່າມັນຈ່າຍລາຍໄດ້ແນວໃດ ມັນເປັນແຜນທຸລະກິດທີ່ສຸດຍອດແບບໃດ. ເໝືອນກັບຂ້າພະເຈົ້າເນາະ ເບື້ອງຕົ້ນກໍຍັງບໍ່ທັນໄດ້ສົນໃຈກ່ຽວກັບເລື່ອງທຸລະກິດ ແຕ່ພຽງແຄ່ເຫັນເມຍເຂົ້າມາລອງສິນຄ້າ ແລ້ວມັນເກີດຜົນເນາະ ຈາກການທີ່ໃຊ້ສິນຄ້າຫຼາຍໆຕົວມາ ແຕ່ວ່າມາເຫັນແລ້ວມັນກະຮູ້ສຶກວ່າມັນລົງຈິງໆ ແລ້ວກະປະທັບໃຈ ແລະ ຕື່ນເຕັ້ນຢາກເຮັດທຸລະກິດ ແລ້ວກະເລີຍຂ້າພະເຈົ້າກໍມາຄົ້ນຄວ້າເລື່ອງກ່ຽວກັບແຜນວ່າ ໂອ້ ມັນເປັນແຜນທຸລະກິດທີ່ສຸດຍອດ ກໍເລີຍຢາກມາແຊໃຫ້ຫຼາຍໆຄົນໄດ້ເຂົ້າໃຈກ່ຽວກັບເລື່ອງແຜນທຸລະກິດຂອງ Volunteer. ກ່ອນອື່ນໝົດກະ ໂອເຄ ມາເບິ່ງກ່ອນວ່າທີ່ມາຂອງບໍລິສັດເນີ້ຍ ຄື Mr. Dave Jordan ເຊິ່ງເປັນ CEO ເນາະ ເລີ່ມຕົ້ນເຮັດທຸລະກິດຕົວນີ້ແຕ່ປີ 2014 Headquarter ມັນຢູ່ທີ່ເມືອງ Sioux Falls South Dakota ປະເທດສະຫະລັດອາເມລິກາ. ເລີ່ມຕົ້ນທຸລະກິດດ້ວຍທີ່ບໍ່ມີໜີ້ສິນເນາະ ຖືວ່າ debt free. ປົກກະຕິເວລາຈະເຮັດທຸລະກິດຂະໜາດໃຫຍ່ເນີ້ຍ ເຂົາກໍຕ້ອງໄປໂລນເງິນ ຫຼືວ່າ financial ການເງິນຈາກມາໂລນ ແຕ່ວ່າໃນທຸລະກິດນີ້ເຂົາອາດຈະມີຕົ້ນທຶນແລ້ວ ເຂົາຈະມາເລີ່ມຕົ້ນແລ້ວ ພຽງແຄ່ເຮັດໄປ ຕອນນີ້ປະມານ 5 ປີເນາະ ຈາກ 2014 ມາຮອດ 2019 5 ປີ ຍອດທຸລະກິດຂຶ້ນ ທະລຸຂຶ້ນປະມານ 120 ລ້ານ billion ໃນປີນີ້ ອັນນີ້ວ່າການແຈ້ງຍອດລ່າສຸດເນາະ ເຊິ່ງວ່າເປັນທຸລະກິດທີ່ຂະຫຍາຍຕົວໄວທີ່ສຸດ. ເປັນຫຍັງ ບາດນີ້ເຮົາມາເບິ່ງວ່າໃນເປົ້າໝາຍ ແລະ ຈຸດປະສົງຂອງເຈົ້າຂອງບໍລິສັດເນີ້ຍ ຄືເຂົາມອງວ່າໃນໂລກປັດຈຸບັນນີ້ ຄົນເຮົານີ້ມັນອ້ວນຫຼາຍ ຕ້ອງການຢາກຈະລົດນ້ຳໜັກ ຄືວ່າເຂົາກໍເລີຍບອກວ່າ ໂອເຄ ຄືວ່າສອງສ່ວນສາມຂອງຜູ້ໃຫຍ່ນີ້ຄື overweight ແລະ 30% ຂອງເດັກນ້ອຍນີ້ຄືເປັນຄົນອ້ວນເນາະ ແລ້ວກະລະດັບຂອງຄົນທີ່ເປັນໂລກເບົາຫວານ ກໍວ່າ diabetes ນີ້ກໍສູງຂຶ້ນເນາະ. ເຮົາມາເບິ່ງທີ່ສະຖິຕິ ແລ້ວກະພຶດຕິກຳການກິນຂອງຄົນໃນປັດຈຸບັນນີ້ ສ່ວນມາກເຂົາຈະກິນກ່ຽວກັບເລື່ອງຂອງຫວານຂອງມັນ ແລ້ວກະບໍ່ໄດ້ຮູ້ຈັກໃນການດູແລຮັກສາຕົວເອງ ມັນເປັນຜົນອັນຕະລາຍ. ແລ້ວເຮົາມາເບິ່ງກ່ຽວກັບເລື່ອງສະຖິຕິເນາະ ເອີ້ນວ່າ 30% 70% ເນີ້ຍ ຄົນເປັນ ເອີ້ນວ່າ overweight ແລະ 30% ນີ້ເປັນໂລກຄວາມອ້ວນ ແລ້ວກະຈະ 30% ເປັນ diabetes ທົ່ວໂລກເນີ້ຍ ຖືວ່າມະຫາສານເລີຍ. ແລະ ເປັນຫຍັງເຂົາຈັ່ງມາເຮັດຄຳວ່າກາເຟ? ເພາະວ່າກາເຟນີ້ມັນເປັນເຄື່ອງດື່ມທີ່ດື່ມງ່າຍ ແລະ ກໍເປັນພຶດຕິກຳຂອງມະນຸດຄົນທັງຫຼາຍທົ່ວໂລກເລີຍ ກ່ຽວກັບເລື່ອງກາເຟເນາະ ບໍ່ຈຳເປັນຕ້ອງໄປບັງຄັບກັນກິນ. ບາງຄົນກໍເວລາຕ້ອງການຢາກລົດຄວາມອ້ວນ ຫຼືວ່າລາຢາກຈ່ອຍນີ້ ຕ້ອງໄປກິນຢາຈັ່ງຊັ້ນ ຫຼືວ່າເຂົ້າຄອດຈັ່ງຊີ້ ຫຼືວ່າອັນນັ້ນຖືວ່າເປັນເລື່ອງຍາກສຳລັບວ່າຄົນທີ່ບໍ່ຕັ້ງໃຈທີ່ຈະເຮັດເນາະ ຈະຕັ້ງໃຈທີ່ຈະລົດນ້ຳໜັກ. ຄວາມຈິງວ່າເຮົາຈະອ້າງວ່າບໍ່ມີເວລາໄປເຮັດໂນ່ນນີ້ນັ້ນ ອາດຈະບໍ່ເປັນ ແຕ່ວ່າຄືກາເຟເນີ້ຍ ມັນເປັນພຶດຕິກຳຂອງມະນຸດທົ່ວໂລກ ແຕ່ເຂົາດື່ມກັນນະ. ເພາະສະນັ້ນ ຈຸດປະສົງຂອງບໍລິສັດ ຄືຜູ້ທີ່ກໍ່ຕັ້ງບໍລິສັດນີ້ ກໍເລີຍອອກແບບເປັນກາເຟອອກມາ ເປັນກາເຟລົດນ້ຳໜັກ. ລອງຄິດເບິ່ງວ່າການສະເລ່ຍການດື່ມກາເຟທົ່ວໂລກນີ້ປະມານ 2.25 billion cup ນະ ຕໍ່ມື້ ຄື 2,250 ລ້ານຈອກຕໍ່ມື້ທີ່ເຂົາເຈົ້າກິນກາເຟ ດື່ມກາເຟກັນ. ເພາະສະນັ້ນ ເຮົາຊິລອງເບິ່ງວ່າໄປໃສມາໃສ ເດີນທາງໃດ ເຮົາຊິເຫັນຄົນເນີ້ຍ ສ່ວນມາກຊິດື່ມກາເຟກັນເນາະ. ອັນນີ້ຄືເປັນສິ່ງທີ່ຖ້າເຮົາ ຜູ້ໃດຄິດວ່າຕ້ອງການຢາກແຊໃນທຸລະກິດນີ້ ຄືວ່າງ່າຍ ຖາມໂລດວ່າຄົນເຈົ້າດື່ມກາເຟບໍ່? ກໍມີທຸກຄົນສາມາດດື່ມກາເຟ. ບາດນີ້ລັກສະນະການດື່ມກາເຟທົ່ວໄປ ຄົນເຮົາກໍຍັງບໍ່ທັນໄດ້ມີເປົ້າໝາຍ. ບາງຄົນກໍຄິດວ່າກາເຟເນີ້ຍ ດື່ມໄປແບບລັກສະນະແບບວ່າບັນເທົາຄວາມຫິວ ຫຼືວ່າບໍ່ມີເວລາການປຸງແຕ່ງອາຫານຍາມມື້ເຊົ້າ ກໍຖືວ່າເປັນ fast food ກໍວ່າໄດ້ເນາະ. ບາງຄົນກໍໄປດື່ມກ່ຽວກັບເລື່ອງ Starbucks ຍົກຕົວຢ່າງຢູ່ອາເມລິກາໂດຍສະເພາະ ກໍຄືແວະເຂົ້າໄປ Starbucks ອາດຈະມີພວກຄຣີມ ພວກ sugar ທັງຫຼາຍ ແຕ່ວ່າຜູ້ໃດດື່ມກາເຟສົດໆ ກໍເປັນເລື່ອງທີ່ດີເນາະ. ແຕ່ວ່າຄົນເຮົາສ່ວນມາກກໍມັນຊິເລີ່ມ ມັນມັກຫວານ ປະມານນັ້ນ. ໂອເຄ ບາດນີ້ເຮົາມາເບິ່ງ Slim Roast Coffee ເປັນ Dark Coffee ຂອງເຮົານີ້ ເຊິ່ງເປັນ coffee ທີ່ແບບມີປະສິດທິພາບໃນການລົດນ້ຳໜັກຈິງໆ. ລາຍລະອຽດນະ ຄືມັນຈະບໍ່ມີນ້ຳຕານ ແລະ ມັນຈະມີສ່ວນປະສົມຂອງສະໝຸນໄພເຈັດແປດຢ່າງ ແລ້ວກະເປັນກາເຟທີ່ສາມາດຊ່ວຍລົດ cholesterol high blood pressure ແລ້ວກະກ່ຽວກັບເລື່ອງຄວາມດັນຕ່າງໆເນາະ. ອັນນີ້ຄືຂ້າພະເຈົ້າຈະມາເວົ້າອີກທີ ອັນນີ້ແຕ່ວ່າເວົ້າຄ່າວໆໄປ. ອັນນີ້ຄື ໂຕ number one ຂອງເຮົາກໍຄືກ່ຽວກັບວ່າເລື່ອງ Slim Roast ເນາະ Optimum ແລ້ວກໍມີກ່ຽວກັບວ່າໂຕນີ້ຄືວ່າ Mocha ນີ້ Cocos ເນາະ ເປັນ Cocos ໂຕນີ້ກໍຖືວ່າເປັນຕົວທີ່ສຳລັບຄົນທີ່ກິນກາເຟບໍ່ໄດ້ ດື່ມກາເຟບໍ່ໄດ້ ແລ້ວກໍມີສິນຄ້າຂອງເຮົາກໍມີຫຼາຍຕົວ ຕອນນີ້ກໍເລີ່ມມີຜະລິດສິນຄ້າຫຼາຍຍີ່ຫໍ້ ແລ້ວກໍມີວິຕາມິນນຳ ແລ້ວຂ້າພະເຈົ້າຈະເອົາມາແຊໃຫ້ຟັງທີຫຼັງເນາະ ຫຼັງຈາກນັ້ນ ໂຕນີ້ກໍມາກ່ຽວກັບວ່າເລື່ອງການບຳລຸງຜິວ. ວັນນີ້ເຮົາມາເບິ່ງກ່ຽວກັບວ່າເລື່ອງການຂະຫຍາຍທຸລະກິດເນີ້ຍ ເຮົາຊິເຮັດທຸລະກິດແບບໃດດີ ເອີ້ນວ່າເປັນທຸລະກິດແບບໄປລົງທຶນເອງບໍ່ ຫຼືວ່າໃຊ້ຄວາມສ່ຽງບໍ່ ແນວໃດດີ ຫຼືວ່ານັ້ນ. ເພາະສະນັ້ນນະ ໃນຫຼາຍຄົນທີ່ສຳເລັດໃນທຸລະກິດ ຫຼືວ່າມະຫາເສດຖີທັງຫຼາຍ ເຂົາເຈົ້າກໍແນະນຳບອກວ່າ networking ນີ້ເປັນທຸລະກິດທີ່ດີທີ່ສຸດ ເປັນການເລີ່ມຕົ້ນທີ່ໃນຕົ້ນທຶນທີ່ຕ່ຳ. ຍົກຕົວຢ່າງວ່າ ເຮົາຈະມາເລີ່ມຕົ້ນໃນທຸລະກິດຂອງ Valentus ນີ້ ຄ່າສະໝັກພຽງແຄ່ 20 ດອນເນາະ 20 ດອນແຄ່ນັ້ນກໍໄດ້ເວັບໄຊຟຣີມາເຈັດເວັບໄຊ ແລ້ວກໍເສຍຄ່າເປັນສະມາຊິກພຽງແຄ່ເທື່ອດຽວ the whole life ເລີຍ ກໍເປັນ distributor ໄດ້ເນາະ ແລ້ວກໍເປັນ entrepreneur ໄດ້. ອັນນີ້ໃນຮູບແບບຂອງການເຮັດນີ້ກໍຄືເຮົາກະກິນດີແລ້ວບອກຕໍ່ ເອີ້ນວ່າ real people ແລ້ວກໍ result ຂອງມັນກໍເປັນ real result ໄປບອກຕໍ່ ບໍ່ຈຳເປັນຕ້ອງໂຄສະນາຍາກເນາະ ຄືວ່າເຫັນດ້ວຍຫູດ້ວຍຕາຂອງຄົນທົ່ວໄປ ເຂົາຊິເຫັນວ່າ ໂອ້ ເຈົ້າກິນອັນນີ້ດີເນາະ ແລ້ວກໍເຮົາລົງຈັ່ງຊັ້ນຈັ່ງຊີ້ ເຮົາກໍແຊກັນໄປ. ໃນຮູບແບບຂອງການທຸລະກິດທີ່ວ່າເຮົາໄປເລີ່ມຕົ້ນເຮັດທຸລະກິດ ແຕ່ບໍ່ວ່າຈະເປັນການເປີດຮ້ານອາຫານ ຫຼືວ່າໄປເຮັດຢ່າງອື່ນນີ້ ຄືພວກນີ້ເນາະ ມະຫາເສດຖີທັງຫຼາຍ ເວລາເຂົາໂຄສະນາເທື່ອໜຶ່ງນະ ເບິດເງິນຫຼາຍ million dollar ແຕ່ເຮົາບໍ່ຈຳເປັນຕ້ອງໂຄສະນາເລີຍ. ບັດນີ້ເຮົາມາເບິ່ງກ່ຽວກັບວ່າເລື່ອງຄົນເຮົາໃນຍຸກປັດຈຸບັນ ໃນໂລກປັດຈຸບັນນະ ສ່ວນຫຼາຍກໍມີບັນຫາເລື່ອງການເງິນເນາະ ການເງິນ ຫຼືວ່າ financial ນີ້ 90 ເປີເຊັນເລີຍລະ ຜູ້ໃດກໍ struggle on that ກໍຄືເຮັດຈັ່ງໃດເຮົາຊິມີອິດສະຫຼະພາບທາງດ້ານການເງິນໄດ້. ເພາະສະນັ້ນນະ ບາງຄົນກໍມີເວລາແຕ່ບໍ່ມີເງິນ, ບາງຄົນກໍມີເງິນແຕ່ບໍ່ມີເວລາ, ບາງຄົນກໍມີເງິນແຕ່ບໍ່ມີສຸຂະພາບດີ ໄປນອນໂຮງໝໍ ເຈັບອອດໆແອດໆ ກໍບໍ່ມີຄວາມໝາຍຫຍັງ. ເພາະສະນັ້ນໃນສາມຢ່າງນີ້ ຄືເປັນສິ່ງທີ່ຫຼາຍຄົນໃຝ່ຝັນທີ່ຕ້ອງການຈະມີທັງສາມຢ່າງ. ຖ້າມີທັງສາມຢ່າງນີ້ perfect ເລີຍເນາະ. ເຮັດຈັ່ງໃດເຮົາຊິໄດ້ມີທັງສາມຢ່າງ? ກໍຄືເຮົາຕ້ອງມີເຄື່ອງມືໃນການທີ່ຈະເຮັດ. ໃນຮູບແບບຂອງການເຮັດ network marketing ນີ້ກໍ Mr. Robert Kiyosaki ກໍແນະນຳເນາະ ກໍເອີ້ນວ່າ the rich people in the world look for and build a network marketing ກໍຄື Mr. Bill Gates ເຊັ່ນດຽວກັນເນາະ ເຂົາບອກວ່າ ຖ້າສົມມຸດວ່າເຂົາຈະເລືອກເຮັດທຸລະກິດເລີ່ມຕົ້ນໃໝ່ ເຂົາຈະເລືອກການ network marketing. ບັດນີ້ຄົນສ່ວນມາກ ຄົນທົ່ວໄປ ຄົນເຮົາປັດຈຸບັນສ່ວນຫຼາຍກໍຊິແມ່ນມີສອງຢ່າງນີ້ລະ ເອີ້ນວ່າ active income ກັບ passive income. ໂຕນີ້ເອີ້ນວ່າ linear income ຄື income ທີ່ເຮົາໄດ້ມາຈາກການທຳງານເປັນລູກຈ້າງຄົນອື່ນ ເອົາເວລາຂອງເຮົາໄປແລກເອົາ ເອົາເຫື່ອແຮງໄປແລກເອົາ ເຖິງຈະໄດ້ເງິນມາ. ແຕ່ສ່ວນອີກ 5 ເປີເຊັນ ກໍຄືຄົນທີ່ເຂົາເຈົ້າໄປສ້າງທຸລະກິດ ສ້າງລະບົບ ວ່າສ້າງ network ສ້າງເຄືອຂ່າຍ ແລ້ວເປັນລາຍໄດ້ອອກມາເປັນ passive income. ແລ້ວເຮົາຊິເລືອກເອົາແບບໃດ? ແຕ່ວ່າທຸລະກິດຂອງເຮົາມັນເປັນ network ເນາະ ແລະ ການເລີ່ມເຮັດທຸລະກິດກໍຄື ໂອເຄ ມາເບິ່ງ Valentus ກໍຄື five key elements ຄື ໜຶ່ງ ກ່ອນຊິເຮັດທຸລະກິດອີ່ຫຍັງ ຫຼືທຳອີ່ຫຍັງກໍຕາມ ຕ້ອງທຳຄວາມເຂົ້າໃຈ ແລ້ວເຮົາຕ້ອງເຊື່ອໃນບໍລິສັດ ເຊື່ອໃນສິນຄ້າ ແລ້ວກໍເຊື່ອໃນ income plan ທີ່ວ່າເຮົາເຮັດແລ້ວເຮົາໄດ້ເງິນຈິງບໍ່. ຖ້າເຮັດແລ້ວບໍ່ໄດ້ເງິນ ບໍ່ຕ້ອງເຮັດເນາະ. ແລ້ວກໍ timing and trend ເນາະ ກໍຄືວ່າເບິ່ງແນວໂນ້ມຂອງບໍລິສັດ ເວລາຂອງປັດຈຸບັນນີ້ ຄືມັນເປັນໂອກາດຂອງເຮົາຈິງບໍ່ ແລ້ວມັນມີແນວໂນ້ມຈະເຕີບໂຕໃນອະນາຄົດບໍ່ ເຮົາກໍຕ້ອງເບິ່ງ. ແລະ ສິ່ງສຳຄັນກໍຄືເຮົາມີຄົນທີ່ເປັນ train ມີ upline ມີ support ເນາະ ຄອຍທີ່ດູແລຂອງເຮົາ ບໍ່ແມ່ນວ່າເຮົາເຂົ້າມາເຮັດແລ້ວເປັນຄົນທີ່ເຮັດທຸລະກິດແບບໂດດດ່ຽວ. ໂອເຄ ມາເບິ່ງ scale ເນາະ ມາເບິ່ງໂຕນີ້ ຄຳວ່າສະຖິຕິຂອງລາຍໄດ້ຂອງບໍລິສັດເລີ່ມຕົ້ນແຕ່ປີ 2014 ເນີ້ຍ ພຽງແຄ່ 300,000 ໂດລາ ເລີ່ມຕົ້ນຈາກສິນຄ້າສາມຕົວ ແລ້ວຕໍ່ມາ 2015 ຍອດກໍພຸ່ງຂຶ້ນທະວີຂຶ້ນຈາກ 300,000 ເປັນ 3 ລ້ານ 32 ລ້ານ 90 ລ້ານ ໃນປັດຈຸບັນນີ້ຄືປີ 2019 ພຽງແຄ່ 5 ປີເທົ່ານັ້ນລະ ພຽງແຄ່ 5 ປີເທົ່ານັ້ນລະ ຍອດທຸລະກິດພຸ່ງຂຶ້ນ 120 ລ້ານ ແລ້ວເຂົາຂາຍຈົນນຳບໍ່ທັນ. ໂຕນີ້ຜະລິດສິນຄ້າແບບວ່າຕ້ອງລໍເນີ້ຍ ອາທິດໜຶ່ງ ຫຼືວ່າອາທິດປາຍເຖິງຈະໄດ້ສິນຄ້າມາເນາະ. ເດືອນໜຶ່ງເຂົາເຈົ້າ make ຂາຍກັນວ່າ gross sale ເນີ້ຍ ປະມານ 12-13 ລ້ານໂດລາ ຫຼືວ່າເກືອບ 20 ລ້ານອະ ຕໍ່ເດືອນນະ. ອັນນີ້ຄືເຮົາມາເບິ່ງແນວໂນ້ມຂອງບໍລິສັດ. ເພາະສະນັ້ນລະ ຂ້າພະເຈົ້າກໍເລີຍຕັດສິນໃຈເຂົ້າມາສຶກສາ ແລ້ວມາເຮັດເນາະ. ໂອເຄ ມາເບິ່ງ income plan ບາດນີ້ ຫຼັງຈາກທີ່ວ່າເຮົາເຂົ້າມາແລ້ວ ເຮົາຈະສ້າງລາຍໄດ້ແນວໃດ ເຮົາຊິ make money ແນວໃດ ກ່ຽວກັບທຸລະກິດນີ້ ເພິ່ນວ່າມີ seven way make money, seven way income ເນາະ. ໂຕແລກໆເລີຍຄືວ່າ Retail Commission 25% ທີ່ເຮົາຈະໄດ້ມາຈາກການສະໝັກຂອງລູກຄ້າໄປຊື້ໃນເວັບໄຊຂອງເຮົາ ແລ້ວຈະມີ Fast Start Bonus Fast Start Bonus ຜູ້ໃດທີ່ວ່າເຮົາເລີ່ມຕົ້ນຈາກການຂະຫຍາຍທີມ ຫຼືວ່າຄົນມາເຮັດຕໍ່ ເຮົາກໍໄດ້ໂບນັດຈາກໂຕນັ້ນ ແລ້ວກໍມີ Legacy Code Enroll Bonus ແລ້ວກໍມີ Dual Team Cycle Commission ຫຼືວ່າໃນຮູບແບບຂອງ Binary ແລະ ຕໍ່ມາຄືວ່າ Dual Team Matching Bonus ໂຕນີ້ກໍຖືວ່າເປັນລາຍໄດ້ມະຫາສານ ເປັນ Passive Enrollment Pool Bonus ແລ້ວກໍມີ Car Bonus ເຊັ່ນດຽວກັນນະ. ໂຕນີ້ກໍຈະເປັນທັງສີ່ຢ່າງນີ້ເນາະ ສີ່ຢ່າງນີ້ເປັນລາຍໄດ້ແບບ Residual Income ຫຼືວ່າ Passive Income ທີ່ເຮົາສ້າງທີມຂຶ້ນມາ ເຮົາຈະມີລາຍໄດ້ເຂົ້າມາຕະຫຼອດ. ບັດນີ້ເຮົາມາເບິ່ງປີກຍ່ອຍຂອງໂຕ number one ກໍຄືເອີ້ນວ່າ Retail ເນາະ Retail Commission. ຖ້າສົມມຸດວ່າເຮົາມີລູກຄ້າໄປຊື້ຈາກເວັບໄຊເຮົາ ເຮົາກໍສາມາດ make 25%. ຖ້າສົມມຸດວ່າມີຄົນສະໝັກເຂົ້າມາຢູ່ໃນອົງກອນຂອງເຮົາ ກໍເຮົາສາມາດທີ່ຈະສ້າງລາຍໄດ້ຈາກຕົງນີ້ ເຫັນບໍ່? ແລະ ແພັກເກດຂອງເຮົາກໍມີແພັກເກດເລີ່ມຕົ້ນ ສົມມຸດວ່າຄົນທີ່ຈະໄປເລີ່ມຕົ້ນ ຫຼືວ່າລອງສິນຄ້າ ສິນຄ້າຂອງຕົວເຮົາທຸກຕົວ ລາຄາຈະເທົ່າກັນ 59 ດອນ ທຸກໄອເທັມ 59 ດອນ ເທົ່າກັນໝົດເນາະ. ໂອເຄ ບໍ່ວ່າຈະເປັນສະມາຊິກ ຫຼືວ່າລູກຄ້າສາມາດຊື້ໄດ້ ຖ້າສົມມຸດວ່າໄປຊື້ໃນເວັບໄຊຂອງເຮົາ ໂອເຄ. ແລະ ສົມມຸດວ່າເຮົາແພັກເກດຕົວນີ້ ເຮົາສາມາດເລືອກໄດ້ສາມໄອເທັມ ຕົວນີ້ສາມາດເລືອກໄດ້ຫົກຢ່າງ ກໍຖືວ່າເວລາເຮົາຊື້ມາກແພັກເກດໃຫຍ່ຂຶ້ນ ເຮົາກໍຖືວ່າເຮົາໄດ້ສິນຄ້າມາຫຼາຍຕົວ ແລະ ກໍງົບປະມານລາຄາສິນຄ້າກໍຫຼຸດລົງເນາະ ເຮົາຈະຖືກກວ່າ. ນີ້ຄືຮອດວ່າແພັກເກດຕົວນີ້ ຄືວ່າເຮົາສາມາດໄດ້ 36 ໃນສິນຄ້ານີ້ສາມາດເລືອກໄດ້. ອັນນີ້ຄືເຮົາມາເບິ່ງໂຕຄຳວ່າ Retail ເນາະ ລາຍລະອຽດຂອງມັນຄືມັນຊິມີ Basic ມີ Start ມີ Advance ແລ້ວກໍມີ Business Builder ແລ້ວກໍມີ Career Success Pack. ຢູ່ໃນນີ້ກໍຄືເປັນຈຳນວນບລັອກທີ່ວ່າເວລາເຮົາໄປຊື້ປຶບ ເວລາເຮົາຊື້ແລ້ວ ສົມມຸດວ່າຈະເປັນລູກຄ້າຊື້ ຫຼືວ່າຄົນເຂົ້າມາສະໝັກກັບທຸລະກິດຂອງເຮົາຊື້ ເຮົາຈະໄດ້ BV ເຂົ້າໄປສະສົມຢູ່ໃນນັ້ນ ແມ່ນແຕ່ຕົວເຮົາເອງ ເຮົາກໍໄດ້ BV ເຊັ່ນດຽວກັນ. ໂອເຄ ແລະ ອັນນີ້ຄືເປັນລາຍໄດ້ໂບນັດຂອງເຮົາທີ່ຂ້າພະເຈົ້າ mention ໄປເມື່ອກີ້ນີ້ເນາະ. ຖ້າສົມມຸດວ່າເຂົາມາຊື້ Basic ເຮົາໄດ້ 20 ດອນ Starter ນີ້ 40 ດອນ ແລ້ວກະ 60 ດອນ 100 ດອນ ຕົວນີ້ເຫັນບໍ່? ແລະ ສົມມຸດວ່າມີຄົນຊື້ແພັກເກດໃຫຍ່ ຕົວນີ້ຮັບຕົວລະດັບຕົວນີ້ຕໍ່ໄປ ເຮົາກໍໄດ້ Legacy Bonus ຄືກັນເຊັ່ນດຽວກັນ. ແລ້ວກໍນອກຈາກນັ້ນກໍມີ Dual Team ການສະສົມແຕ້ມທີ່ເຮົາຈະເປັນລາຍໄດ້ທີ່ເຮົາອາດຈະເປັນ ເອີ້ນວ່າ Dual Team ເນາະ Dual Team ກໍຊິເປັນລະບົບຂອງ Binary ໃນອະນາຄົດ. ອັນນີ້ຄືເຫັນບໍ່ ໃນການເລີ່ມຕົ້ນເຮັດທຸລະກິດພຽງແຄ່ນີ້ ເຂົາກະຈ່າຍໃຫ້ເຮົາ ໃຫ້ເຮົາເຫັນເງິນທຸກໆອາທິດເລີຍ ບໍ່ຈຳເປັນຕ້ອງລໍຖ້າຕັ້ງເດືອນໜຶ່ງຈຶ່ງເຫັນເງິນ. ເຮັດປັບໄດ້ປັບ ເຫັນເງິນປັບ ມັນຊິແຕກຕ່າງກັບທຸລະກິດຕົວອື່ນ. ບັດນີ້ເຮົາມາເບິ່ງໂຕທີສອງເນາະ ໂຕທີສອງກໍວ່າ Legacy Code Enroll Bonus. ໃນໂຕນີ້ເນີ້ຍ ກໍເປັນລາຍໄດ້ທີ່ສົມມຸດວ່າເຮົາສະໝັກຄົນເຂົ້າມາ ຫຼືວ່າຄົນທີ່ເອົາເຮົາເຂົ້າມາຈາກລິງຂອງເຮົາໂດຍຕົງເລີຍ ຖ້າເຂົາໄປຊື້ແພັກເກດ 575 ດອນນະ ໂຕນີ້ເຮົາກໍສາມາດ make 100 ດອນລາຕໍ່. ສົມມຸດວ່າມີແອນນາ ມີເຈນ ແລ້ວກໍມີຈິມເນາະ ສະໝັກຕໍ່ຈາກມາເຮົາໂດຍຕົງ ເຮົາກໍ make ຜູ້ລະ 100 ຜູ້ລະ 100 ໃນສາມຄົນ. ຖ້າສົມມຸດວ່າຄົນທີສີ່ຂຶ້ນໄປເດ້ ຄົນທີສີ່ຂຶ້ນໄປ ເຮົາກໍຈະໄດ້ Fast Start Bonus ເຊັ່ນດຽວກັນ. ຖ້າສົມມຸດວ່າເຂົາໄປເຮັດ Build ມີສາມຄົນເຮັດຈັ່ງຊີ້ ເຮົາກໍຈະໄດ້ Legacy Code 100 ລວມກັນເປັນ 200 ເຊັ່ນດຽວກັນ ຈະເປັນ Infinity ຄົນ Build ລົງໄປ ເຮົາກໍຈະໄດ້ເງິນເຊັ່ນດຽວກັນ ເຫັນບໍ່? ການໃນຮູບແບບເຮັດຈັ່ງຊີ້ນີ້ ຕ້ອງເຂົ້າໃຈວ່າຄົນສະໝັກຈາກລິງຂອງເຮົາ ອາດຈະເປັນລິງທີມຊ້າຍ ຫຼືທີມຂວາກໍຕາມ no matter ໂອເຄ. ໂອເຄ ອັນນີ້ຄືເປັນລາຍໄດ້ຕົວທີສອງ ກໍວ່າ Legacy Code Enroll Bonus. ມາເບິ່ງເປັນ Paycheck ຕົວທີສາມ. Paycheck ຕົວທີສາມນີ້ເລີ່ມເປັນ Passive ແລ້ວ ເລີ່ມທີ່ເປັນ Residual Income ແລ້ວ ມັນຊິເປັນເງິນທີ່ເຂົ້າມາຕະຫຼອດ. ຖ້າສົມມຸດວ່າມີສອງທີມເກີດຂຶ້ນມາຢ່າງແຂງແຮງ ເຮົາກໍ make money all the time ໂອເຄ. ບັດນີ້ເຮົາມາສັງເກດຍັງໄງ ການເຂົ້າໃຈ ເອີ້ນວ່າ Dual Team Cycle Commission ແບບໃດ? ຍົກຕົວຢ່າງຈັ່ງຊີ້ ມັນຈະມີທີມຊ້າຍທີມຂວາເນາະ. ສົມມຸດວ່າທີມຊ້າຍການສະສົມ ອາດຈະສະສົມ BV ຈາກທີມ ລວມຍອດຂຶ້ນມາຢູ່ທີ່ 200 BV ເບິ່ງນີ້ 100 BV ຕ່ຳສຸດເຂົາຈ່າຍໃຫ້ເຮົາເນີ້ຍ ຄືຢູ່ທີ່ 100 BV ນັບເປັນໜຶ່ງ Circle. ເຂົາເລີ່ມນັບຈາກ 100 ເບື້ອງຂາອ່ອນເປັນໜຶ່ງ Circle. ໂອເຄ ຖ້າສົມມຸດວ່າເຮົາມີ 1000 BV ເບື້ອງນີ້ ແລ້ວກໍມີ 2000 BV ເບື້ອງນີ້ ເຮົາກໍໄດ້ 10 Circle 10 Circle ຄູນໃຫ້ 20 ກໍຖືວ່າໄດ້ 200 ດອນລາ ເຫັນບໍ່? ອັນນີ້ກໍມາເບິ່ງຄຳວ່າ limited ຫຼືວ່າ max ຂອງມັນຢູ່ທີ່ຕົວນີ້. ສົມມຸດວ່າ ເອົາ ມາເບິ່ງຕົວສັງເກດ ຕົວ silver ນີ້ max ຂອງມັນຢູ່ທີ່ຫ້າ circle ແລ້ວກະ circle ໜຶ່ງ 5 ດອນ platinum ຢູ່ເທົ່ານີ້. ແລ້ວເຮົາມາເບິ່ງ emerald ເນາະ emerald ຄື 50 circle circle ໜຶ່ງ 20 ດອນ ເຮົາກໍຊິໄດ້ສູງສຸດຢູ່ທີ່ຕໍ່ອາທິດ. ມາເບິ່ງ diamond diamond ເນີ້ຍ ເຂົາຊິໃຫ້ max ຂອງມັນຢູ່ທີ່ 100 circle. ສົມມຸດວ່າເຮົາມີທີມຂ້າງ money 20,000 BV ແລະ ຂ້າງ money ເນີ້ຍປະມານ 10,000 BV ເນີ້ຍ ກໍຖືວ່າ 10 ມາຫານໃຫ້ 100 ກໍອອກມາຢູ່ນະ. ກໍຄື ບໍ່ຕ້ອງງົງ ເຮົາຈະໄດ້ສູງສຸດຢູ່ທີ່ 100 circle ນະ 100 circle ແລ້ວມາຄູນໃຫ້ 100 ກໍຖືວ່າ 10,000 BV. ຖ້າສົມມຸດວ່າມັນກາຍກວ່ານີ້ ເຮົາກໍຈະບໍ່ໄດ້ ເພາະວ່າອັນນີ້ເຂົາໃຫ້ max ຢູ່ທີ່ ຖ້າສົມມຸດວ່າເຮົາເປັນ double diamond ເນີ້ຍ ຢູ່ທີ່ 200 ເຫັນບໍ່? ຂ້າງ money ຄືສ້າງລາຍໄດ້ຕໍ່ອາທິດນະ ຕໍ່ອາທິດ ບໍ່ແມ່ນຕໍ່ເດືອນນະພີ່ນ້ອງ. Double diamond ຢູ່ທີ່ 200 triple diamond ຢູ່ທີ່ 400 ແລ້ວກະເນີ້ຍ blue diamond ຢູ່ທີ່ 800 ແລ້ວກະ royal diamond ຢູ່ທີ່ 1,600 ຈົນເຖິງ up to ເອີ້ນວ່າ crown ambassador ຢູ່ທີ່ 5,000 ເນາະ. ອັນນີ້ອາທິດໜຶ່ງປະມານແສນກວ່າໂດລາ ອາດຈະມີຄົນໄດ້ Mister John ປະມານນັ້ນແຫຼະເນາະ ທີ່ລາວເປັນ upline ຫຼືວ່າ number one ທີ່ມີລາຍໄດ້ທີ່ສຸດ. ຕອນນີ້ລາວໄດ້ເຮັດມາ 5 ເດືອນ ລາວເລີ່ມຕົ້ນໄປເບິ່ງຢູ່ໃນສະຖິຕິລາວ ລາວ make ປະມານ 30 ກວ່າລ້ານ million dollar ທີ່ລາວເຮັດມາ. ໂອເຄ ອັນນີ້ມາເບິ່ງໂຕທີສີ່ບັດ ໂຕທີສີ່ຄຳວ່າ dual team ກັບ matching bonus. ໂຕທີສີ່ dual team matching bonus ຄືໄດ້ເປັນ generation ຄືວ່າເປັນລະດັບຊັ້ນ ຈາກຊັ້ນທີໜຶ່ງກໍຄືວ່າ 20% ຂອງ commission ຈາກ first generation. ໂຕທີສອງກໍຄືເປັນ 15% ໂຕທີສາມຕ່ຳລົງໄປ ສູງສຸດ ກິນລົງໄປ ສູງສຸດຢູ່ເຈັດຊັ້ນ ເຫັນບໍ່? ເວລາເຮົາກິນເຈັດຊັ້ນເນີ້ຍ ລອງຄິດເບິ່ງວ່າພວກນີ້ຈະໄດ້ເງິນຫຼາຍ. ການທີ່ວ່າເຂົາຈ່າຍ 20% ນີ້ ກໍຄື 20% ລາຍໄດ້ຂອງ first generation ທີ່ເຮົາເອົາເຂົ້າມາຈາກຕໍ່ທີມຂອງເຮົາໂດຍຕົງ ຈາກ link ຂອງເຮົາໂດຍຕົງ ຄືເປັນ first generation ເຂົາໄດ້ປະມານ 1,000 ເຮົາໄດ້ 20% ຈາກຕົວນີ້ເລີຍ. ໂຕ matching bonus ເນີ້ຍ ຖືວ່າເປັນລາຍໄດ້ທີ່ມາກຫຼາຍກວ່າ ເພາະວ່າມັນຈະບໍ່ມີ ເອີ້ນວ່າບໍ່ມີ limited. ໂຕເອີ້ນວ່າ dual team ເນີ້ຍ ໂຕ binary ມັນຍັງມີ limit ຢູ່. ໂຕນີ້ຈະໄດ້ເປັນ ອັນນີ້ມາເບິ່ງຕົວຢ່າງຂອງ account ຂອງ Mister Doctor Chi ເນາະ. ຂ້າພະເຈົ້າເຂົ້າໄປລົມນຳລາວ ລາວກໍເປີດໃຫ້ເບິ່ງມື້ນັ້ນ ຂ້າພະເຈົ້າກໍໄປ capture ເອົາ ກໍເຫັນມາແລ້ວ ເຫັນບໍ່? Binary ເນີ້ຍ ລາວໄດ້ຢູ່ອາທິດໜຶ່ງໃດ໋ເນີ້ຍ ເປັນລາຍໄດ້ອາທິດໜຶ່ງຢູ່ທີ່ 15,000 ໂຕໃນ matching ນີ້ 24,000 ເຫັນບໍ່? Look at that. ອັນນີ້ຄືເປັນຕົວຈິງຂ້າພະເຈົ້າເຫັນ ເພາະສະນັ້ນຂ້າພະເຈົ້າກໍເລີຍຕື່ນເຕັ້ນວ່າ ໂອ້ ທຸລະກິດນີ້ມັນເປັນໄປໄດ້ ແລ້ວກໍເປັນ structure ທີ່ຂ້າພະເຈົ້າສົນໃຈຢູ່ແລ້ວ. ບັດນີ້ເຮົາມາເບິ່ງໂຕລາຍໄດ້ໂຕທີຫ້າ ເອີ້ນວ່າ paycheck ໂຕທີຫ້າ ເອີ້ນວ່າ enrollment pool bonus. ໂຕນີ້ນີ້ເປັນລາຍໄດ້ ເຂົາຍົກຕົວຢ່າງວ່າເຮົາເດືອນໜຶ່ງ ເຮົາເອົາຄົນເຂົ້າມາສາມຄົນທີ່ສະໝັກໂຕ 575 ດອນ ເປັນແພັກເກດທີ່ອັນນັ້ນ ອາດຈະເປັນແພັກເກດໂຕ 575 ດອນເນາະ. ຖ້າສົມມຸດເຮົາເອົາເຂົ້າມາສາມຄົນຕໍ່ເດືອນນີ້ ເຂົາຄິດໄລ່ໃຫ້ເປັນໜຶ່ງແຊ ໜຶ່ງແຊເນີ້ຍ ໝາຍຄວາມວ່າ ລອງຄິດເບິ່ງວ່າ 1% ເນາະ ຂອງ global ທີ່ລາຍໄດ້ຂອງ income ຂອງບໍລິສັດທັງໝົດ ທີ່ເຂົາເຈົ້າໄດ້ມາເທົ່າໃດ ແລະ ຜູ້ໃດ qualify ຢູ່ໃນ enroll pool bonus ນີ້ ເຂົາກໍຈະມາແບ່ງປັນໃຫ້. ຍົກຕົວຢ່າງວ່າເຂົາໄດ້ 5 ລ້ານໂດລາ ແລະ ເຂົາກໍມາສະເລ່ຍວ່າໃຜ qualify ສົມມຸດວ່າມີຄົນ qualify ປະມານ 1,000 ຄົນ ຫຼືວ່າແສນຄົນ ແລ້ວເຂົາກໍມາຫານອອກມາ ແລະ ເຮົາຈະໄດ້ 1% ຂອງຕົວນັ້ນ. ຖ້າສົມມຸດວ່າເຮົາມີຫົກຄົນ ເຮົາກໍໄດ້ສອງແຊ ແລ້ວກໍມີເກົ້າຄົນ ເຮົາກໍໄດ້ສາມແຊ. ອັນນີ້ຄືເປັນລາຍໄດ້ ເອີ້ນວ່າ pool bonus ຕົວນີ້ເນາະ ເປັນສຸດຍອດອະ. ມາເບິ່ງໂຕ paycheck ໂຕທີຫ້າ ເປັນໂບນັດໂຕທີຫ້າ ຄືຄ່າໂບນັດ. ຖ້າຜູ້ໃດຢາກເປັນ diamond ເນາະ ຈະໄດ້ຄ່າໂບນັດນີ້ 400 ຕໍ່ເດືອນ ເຂົາຈ່າຍໃຫ້ double ເນີ້ຍ 800 ແລ້ວກໍ triple ນີ້ 1,000 ແລ້ວກໍ blue diamond ກໍ 1,500 up to 3,000 dollar ຕໍ່ເດືອນ. ຄືແບບວ່າໄປເອົາລົດມາຂີ່ເລີຍ ແລ້ວມີຄົນຈ່າຍໃຫ້ ບໍ່ຕ້ອງ worry ເລື່ອງການຈ່າຍບິວເອງ. ອັນນີ້ຄືສຸດຍອດຕົງນີ້ນະ ຄືເປັນໂບນັດທີ່ສວຍງາມທີ່ສຸດເນາະ ສຳລັບຄົນທີ່ເຮັດທຸລະກິດຕົວນີ້ ແລະ ເຂົາກໍມີໂບນັດໃຫ້. ນອກຈາກນັ້ນ ເຂົາກໍຍັງມີໂບນັດໄປທ່ອງທ່ຽວ ຂ້າພະເຈົ້າບໍ່ໄດ້ເອົາມາໃສ່. ແລ້ວມາເບິ່ງການ qualify ຕຳແໜ່ງ ເອີ້ນວ່າ reach rank ເນາະ. ອັນນີ້ການເປັນ Ruby ເຮັດຈັ່ງໃດຈັ່ງໃດ ເຖິງຈະໄດ້ Ruby. Ruby ນີ້ຄືເຮົາສະໝັກສອງ personal enroll ເນາະ ທີ່ເປັນ Platinum Package ແລ້ວກະຂ າທີມເບື້ອງອ່ອນອະ ມັນຈະມີຂາຊ້າຍຂາຂວາເນາະ ມັນເບື້ອງອ່ອນອະ ເອີ້ນວ່າ lesser team rate ຕ່ຳສຸດ 2,000 BV ເນີ້ຍ ຕໍ່ເດືອນ ເຮົາກໍຈະ qualify ເປັນ Ruby ແລ້ວເຮົາກໍຈະມີລາຍໄດ້ບໍ່ຕ່ຳກວ່າ 200 ຫາ 650 ດອນຕໍ່ເດືອນ. ມາເບິ່ງ Emerald Emerald ເຮົາກໍຕ້ອງສະໝັກສາມຄົນ ຢູ່ໃນລິງຂອງເຮົາເປັນ Ruby ແລ້ວກໍຂ້າງທີມຂາອ່ອນ 5,000 ເຮົາກໍສາມາດທີ່ຈະເປັນ Emerald ໄດ້ເນາະ. ກໍຖືວ່າໃນທຸລະກິດໂຕນີ້ ຖ້າສົມມຸດວ່າເຮົາມີການແຊແລະບອກຕໍ່ ທຸກຢ່າງມັນກໍເປັນໄປໄດ້ ບໍ່ມີຫຍັງຍາກເນາະ ບໍ່ມີຫຍັງຍາກເນາະ. ເຮົາກໍສະເລ່ຍຢູ່ Emerald ຢູ່ທີ່ປະມານ 1,000 ຄວາມຈິງແລ້ວ ຖ້າສົມມຸດວ່າທີມເຕີບໂຕ ກໍສາມາດ make money ຫຼາຍກວ່ານີ້. ແລະ Diamond ເລີ່ມມີຄ່າໂບນັດເຂົ້າມາ ການເປັນ Diamond ກໍຄືມີສອງຄົນເປັນ Emerald ແລ້ວກໍມີສາມຄົນເປັນ Emerald ເນາະ ແລ້ວກໍຂາເບື້ອງອ່ອນຕ່ຳສຸດປະມານ 15,000 BV ຕໍ່ເດືອນ ເຮົາກໍສາມາດເປັນ Diamond ໄດ້ ແລ້ວກໍມີລາຍໄດ້ແຕ່ 2,000 ຫາ 5,000 ກວ່າ ຫຼື 6,000 ຫຼືຫຼາຍກວ່ານັ້ນເນາະ. ອັນນີ້ກໍຖືວ່າສຸດຍອດ ເປັນລາຍໄດ້ເປັນ passive income ເບື້ອງຕົ້ນນະ ທຸກຄົນນະລອງຄິດນະ ອັນນີ້ເຮັດພຽງແຄ່ part time ໄປກ່ອນກໍໄດ້ ຖ້າບໍ່ຈຳເປັນຕ້ອງເຮັດນະ. ຖ້າສົມມຸດວ່າມີລາຍໄດ້ແບບຖາວອນຈັ່ງຊີ້ນີ້ ເຮົາຈັ່ງວ່າກັນໃໝ່ ໂອເຄ. ໂຕເປັນ Double Diamond ເນາະ ຄົນລາວເຮົາຄົນໜຶ່ງເປັນ Double ລະ ຄ່າໂບນັດ 800 ແລ້ວກໍມີ Personal Enroll ເປັນ Emerald ເນີ້ຍ ສອງຄົນ ແລ້ວກໍມີໜຶ່ງ Diamond ແລ້ວກໍຄ່າການສະສົມແຕ້ມຈາກຂາອ່ອນ ຄືວ່າ small leg ຫຼືວ່າ lesser leg ນີ້ 30,000 BV ຕໍ່ເດືອນ ແລ້ວກໍລາຍໄດ້ສະເລ່ຍຢູ່ທີ່ສູງສຸດ ອາດຈະມາກກວ່ານີ້ເນາະ 7,500 ເຖິງ 12,000 ຕໍ່ເດືອນນະ. ລອງຄິດເອົາ ການທຳງານເປັນລູກຈ້າງ ຫຼືວ່າເຮົາເຮັດງານຕະຫຼອດຊີວິດຄົງຈະບໍ່ໄດ້ລະ ຖ້າສົມມຸດວ່າກິນໄດ້ເງິນເປັນຊົ່ວໂມງເນາະ. ແຕ່ວ່າທຸລະກິດໂຕນີ້ມັນອາດຈະມີລາຍໄດ້ບໍ່ມີຂອບເຂດນະ ມັນຈະມາກຂຶ້ນໃນອະນາຄົດ. Triple Diamond 1,000 ໂດລາ ແລ້ວກໍມີສອງຄົນເປັນ Emerald ແລະ ມີໜຶ່ງຄົນເປັນ Emerald ແລະ ສອງຄົນເປັນ Diamond ຄ່າການສະສົມແຕ້ມຈາກຂາເບື້ອງນ້ອຍ ເອີ້ນວ່າ small leg ຫຼືວ່າ lesser leg 100,000 BV ຕໍ່ເດືອນ ແລ້ວກະລາຍໄດ້ຢູ່ສະເລ່ຍຢູ່ປະມານນີ້. ແລະ Blue Diamond ເນາະ ຄ່າໂບນັດອີກ 1,500 ໂດລາຕໍ່ເດືອນ ແລ້ວກະມີສາມຄົນເປັນ Diamond ກໍເປັນ Blue Diamond ໄດ້. ການສະສົມແຕ້ມຈາກເບື້ອງຂາອ່ອນກໍຢູ່ທີ່ປະມານ 250,000 BV ຕໍ່ເດືອນ ແລ້ວກໍລາຍໄດ້ມາກກວ່ານີ້ເນາະ. ຄື Mr. Dr. Chi ທີ່ໂຊມາໃຫ້ເບິ່ງຫັ້ນນະ ລາວໄດ້ເດືອນໜຶ່ງມາກກວ່າ 100,000 ໂດລານີ້ ມັນກໍບໍ່ໄດ້ແມ່ນຂອບເຂດວ່າເທົ່ານີ້ ມັນມີລາຍໄດ້ບໍ່ມີຂອບເຂດ ຖ້າສົມມຸດວ່າທີມຂອງເຮົາເຕີບໂຕໃນທຸລະກິດໂຕນີ້. ໂອເຄ ໃນລາຍໄດ້ເນາະ ຖ້າຕ້ອງການເລີ່ມຕົ້ນເຮັດທຸລະກິດນີ້ ມັນກໍເຫັນຜົນທັນທີ ຄືວ່າເປັນ start bonus ນະ ຄືຢ່າງທີ່ບອກມາ ແລະ ທຸລະກິດນີ້ກະ ເຮົາຈະມີທີມ support ເນາະ ຖ້າຜູ້ໃດເຂົ້າມາສົນໃຈຢາກເຮັດທຸລະກິດຈິງໆ ເຂົ້າມາ ເຮົາສາມາດຍິນດີຈະ training ໃຫ້ຟຣີເນາະ coaching ແລະ monitoring ຕິດຕາມໃຫ້ ແລ້ວກະ invite ເຂົ້າມາໃນກຸ່ມເນາະ ແລ້ວກະມາໂຊ business plan ໃຫ້ເບິ່ງ ແລ້ວກະ share the product ແລ້ວກະ connect to the leader ຄືເຮົາຈະມີ leader ເປັນ support ຢູ່ແລ້ວ. ທຸກຢ່າງ ທຸລະກິດ ທຸກທຸລະກິດ ບໍ່ວ່າຈະເປັນຫຍັງເນາະ ມັນຕ້ອງຜ່ານການລົງມືທຳ ກໍວ່າ all in take action. ໂອເຄ ເລື່ອງ budget ບາງຄົນວ່າ ໂອ້ ຢາກເຮັດທຸລະກິດ ໜຶ່ງ ບໍ່ມີເງິນ ສອງ ບໍ່ມີເວລາ ອັນນັ້ນອາດຈະເປັນ excuse ເນາະ ອາດຈະເປັນຄຳແກ້ຕົວ ຫຼືເປັນຂໍ້ອ້າງກໍໄດ້ ທຸກຢ່າງມັນເປັນໄປໄດ້ເນາະ. ຖ້າຊິເຮັດຈິງໆ ຖ້າບໍ່ມີເວລາກໍເອົາເວລາມາພຽງແຄ່ມື້ລະຊົ່ວໂມງ 2 ຊົ່ວໂມງ ມາສຶກສາ ຫຼືມາເຮັດມາແຊກໍໄດ້ ແຕ່ເຮົາໄປເຮັດຢ່າງອື່ນ ເຮົາກໍຍັງເຮັດໄດ້ເນາະ. ໂຕທີສີ່ເນາະ customer ຫຼືວ່າ referral ເຮົາຕ້ອງ ແນ່ນອນລະ ທຸກຄົນນະ ເວລາໄປແຊ ມັນກໍຕ້ອງມີຄົນສົນໃຈຢາກຊື້ສິນຄ້າ ຫຼືວ່າການແນະນຳທຸລະກິດບອກຕໍ່ໄປເລື້ອຍໆ ມັນຊິເຮັດທຸລະກິດເຕີບໂຕ. ສຳລັບວັນນີ້ ຜູ້ໃດທີ່ວ່າເຂົ້າມາຟັງຄລິບວິດີໂອນີ້ຂອງຂ້າພະເຈົ້າເຮັດເນີ້ຍ ຖ້າເປັນຈັ່ງໃດກໍຄືຢ່າລືມ ຖ້າສົນໃຈ ຂ້າພະເຈົ້າຈະເອົາໄປຄລິກເບິ່ງຢູ່ໃນໃຕ້ YouTube ມັນຊິມີວິວຢູ່ຫັ້ນ ແລະ ຊິເຫັນ LINE ID ຂອງຂ້າພະເຈົ້າ ແລະ ຊິມີ WhatsApp ແລະ ຊິມີອີເມວໃຫ້ຕິດຕໍ່ຫາ ຕິດຕໍ່ມາເລີຍ. ສົນໃຈຢາກຈະສຶກສາຮຽນຮູ້ ກໍຍິນດີຈະເປັນຜູ້ coaching ໃຫ້ ຫຼືວ່າບໍ່ຕ້ອງເກງໃຈເນາະ. ໃນທຸລະກິດນີ້ ຂ້າພະເຈົ້າກໍເຄີຍເຮັດທຸລະກິດມາຫຼາຍຢ່າງ ກໍຖືວ່າສາມາດຊ່ວຍໄດ້. ໂອເຄ ຂອບໃຈ ຢ່າລືມ subscribe ໃຫ້ນະ. See you on the top. Thank you so much.